ບ່າວຈິດກັບມາຢູ່ບ້ານເນາະ ກັບມາຢູ່ຝັ່ງລາວ ໄດ້ຈັບຮອດເງິນແສນເງິນລ້ານເນາະ ພີ່ນ້ອງເອີຍ. ອັນນີ້ ແຕ່ວ່າຕອນນີ້ບ່າວຈິດມີຄວາມຮູ້ສຶກວ່າບ່າວຈິດຈະຄິດຮອດປະເທດໄທແລ້ວເນາະ ພີ່ນ້ອງເອີຍ. ເປັນຫຍັງຈັ່ງວ່າຄິດຮອດປະເທດໄທເນາະ ທັງທີ່ຢູ່ບ້ານເຮົາຢູ່ຝັ່ງລາວກະໄດ້ຈັບຮອດເງິນແສນເງິນລ້ານ ເປັນຫຍັງຄືວ່າຄິດຮອດປະເທດໄທວ່າຊັ້ນເນາະ. ນີ້ເນາະ ພີ່ນ້ອງເອີຍ ບ່າວຈິດກັບມາຢູ່ບ້ານເນາະ ກັບມາຢູ່ຝັ່ງລາວ ໄດ້ຈັບຮອດເງິນແສນເງິນລ້ານເນາະ ພີ່ນ້ອງເອີຍ. ອັນນີ້ກໍຄືເງິນໃບ 100,000 ເນາະ. ອ້າວ ກ່ອນອື່ນກໍກາບທັກທາຍສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ. ຕອນນີ້ບ່າວຈິດກັບມາຢູ່ບ້ານເນາະ ກັບມາຢູ່ຝັ່ງລາວກໍເປັນເວລາປະມານ 1 ອາທິດໄດ້ແລ້ວເນາະ ພີ່ນ້ອງເອີຍ. ແຕ່ວ່າຕອນນີ້ບ່າວຈິດມີຄວາມຮູ້ສຶກວ່າບ່າວຈິດຈະຄິດຮອດປະເທດໄທແລ້ວເນາະ ພີ່ນ້ອງເອີຍ. ເປັນຫຍັງຈັ່ງວ່າຄິດຮອດປະເທດໄທເນາະ ທັງທີ່ຢູ່ບ້ານເຮົາຢູ່ຝັ່ງລາວກະໄດ້ຈັບຮອດເງິນແສນເງິນລ້ານ ເປັນຫຍັງຄືວ່າຄິດຮອດປະເທດໄທວ່າຊັ້ນເນາະ. ສາເຫດທີ່ບ່າວຈິດຄິດຮອດປະເທດໄທເນາະ ກະຄືຢູ່ປະເທດໄທນີ້ບ່າວຈິດຮູ້ສຶກວ່າມັນຈະສະດວກສະບາຍເນາະ. ສະດວກສະບາຍແນວໃດເນາະ? ໜຶ່ງເລີຍທີ່ບ່າວຈິດເຫັນເນາະ ກະຄືການໄປມາມັນສະດວກສະບາຍເນາະ ຖະໜົນຫົນທາງມັນກະດີຢູ່ບ້ານເພິ່ນ. ບ່າວຈິດໄປຢູ່ກຸງເທບເນາະ ບໍ່ໄດ້ຢຽບຂີ້ດິນຈັກເມັດເລີຍເນາະ ໄປຢູ່ພຸ້ນມີແຕ່ຖະໜົນຄອນກຣີດ ມີແຕ່ຖະໜົນລາດຢາງ ພີ່ນ້ອງເອີຍ. ມັນກະສະດວກສະບາຍໃນເລື່ອງການເດີນທາງເນາະ. ແລ້ວກະຢ່າງທີສອງເລີຍເນາະ ພີ່ນ້ອງເອີຍ ຢ່າງທີສອງທີ່ບ່າວຈິດຄິດຮອດປະເທດໄທກະຄືອາຫານໄທເນາະ ບ່າວຈິດຄິດຮອດອາຫານໄທ. ບ່າວຈິດນີ້ເປັນຜູ້ໜຶ່ງເນາະທີ່ມັກອາຫານໄທ ພີ່ນ້ອງເອີຍ ບໍ່ວ່າຊິເປັນຜັດກະເພົາເນາະ ຜັດກະເພົາ ຕົ້ມຍຳກຸ້ງ ເຂົ້າຂາໝູ ເຂົ້າມັນໄກ່ ໂດຍສະເພາະເຂົ້າມັນໄກ່ບ່າວຈິດມັກແຮງເນາະ ພີ່ນ້ອງເອີຍ. ນີ້ແຫຼະ ບ່າວຈິດໄປຢູ່ໄທໄດ້ 3 ເດືອນເນາະ ກະຊື່ນຊອບອາຫານໄທ ກະກິນ ກິນ. ບ່າວຈິດກັບມາຢູ່ລາວເນາະ ກະມີຄົນທັກກະຫຼາຍເນາະ ໄປຢູ່ໄທ 3 ເດືອນ ກັບມາຢູ່ລາວ ມີຄົນທັກວ່າບ່າວຈິດຄືຕຸ້ຍຄືຜີຂຶ້ນວ່າຊັ້ນເນາະ. ຕຸ້ຍຂຶ້ນເນາະ ກະຄືບ່າວຈິດນີ້ໄປຢູ່ຝັ່ງໄທກະຄືກິນເຂົ້າແຊບເນາະ ອາຫານການກິນມັນມີຫຼາກຫຼາຍໃຫ້ເລືອກເນາະ ພີ່ນ້ອງເອີຍ. ອາຫານໄທ ບ່າວຈິດມັກເນາະ ກັບມາຢູ່ບ້ານນີ້ກະຫາກິນກະຢາກຍາກຢູ່ໃດ໋ເນາະ ກັບມາຢູ່ບ້ານໄດ້ກິນຈ້ຳແຈ່ວເນາະ ຫຼູສຸດກະຄືແກງໜໍ່ໄມ້ວ່າຊັ້ນເນາະ ພີ່ນ້ອງເອີຍ ແກງໜໍ່ໄມ້ໃສ່ກະດູກເນາະ ກະແຊບຢູ່ເນາະ ແຕ່ວ່າກະຍັງຄິດຮອດອາຫານໄທຢູ່ເນາະ. ຢ່າງທີສອງນີ້ແຫຼະ ບ່າວຈິດມັກເລີຍກະຄືອາຫານໄທເນາະ ຄິດຮອດອາຫານໄທ. ແລ້ວກະບ່າວຈິດຮູ້ສຶກວ່າຢູ່ຝັ່ງໄທມັນກະສະດວກສະບາຍຫຼາຍຢ່າງຫຼາຍແນວເລີຍເນາະ ຢ່າງທີ່ບ່າວຈິດໄດ້ເວົ້າໄປກະຄື ການເດີນທາງມັນສະດວກສະບາຍ ການຢູ່ການກິນມັນກະສະດວກສະບາຍເນາະ. ແລ້ວອີກຢ່າງໜຶ່ງເລີຍເນາະທີ່ບ່າວຈິດມັກກະຄືຢູ່ຝັ່ງໄທ ຢູ່ປະເທດໄທ ຄ່າຄອງຊີບກະຍັງບໍ່ສູງເທົ່າຢູ່ລາວເນາະ ຢູ່ລາວນີ້ຄ່າຄອງຊີບກະສູງຫຼາຍ ສູງແຮງເນາະ ພີ່ນ້ອງເອີຍ. ກະຄືເງິນ 1,000 ບາດ ບ່າວຈິດມາໃຊ້ຈ່າຍຢູ່ຝັ່ງລາວນີ້ ຊື້ເລັກໆນ້ອຍໆກະເບິດແລ້ວເນາະ ພີ່ນ້ອງເອີຍ. ເງິນ 1,000 ບາດ ເລດແລກປ່ຽນເປັນເງິນກີບຢູ່ລາວຕອນນີ້ກະໄດ້ຢູ່ທີ່ 640,000 ກີບເນາະ 1,000 ບາດໄທເທົ່າກັບ 640,000 ກີບເນາະ ພີ່ນ້ອງເອີຍ ກະໄດ້ປະມານນີ້. ບ່າວຈິດມາຊື້ເຄື່ອງໃຊ້ຂອງສອຍເລັກໆນ້ອຍໆກະເບິດແລ້ວເນາະ ຊື້ຜັກຊື້ຫຍ້າເນາະ ຊື້ຜັກຊື້ຫຍ້າ ຊື້ຊີ້ນຕ່າງໆ ເອົາມາແຊ່ຕູ້ໄວ້ ກະເບິດເທົ່າໃດຕອນນັ້ນເນາະ ເບິດພໍດີເບິດ 1,000 ເລີຍເນາະ. ບ່າວຈິດນາງເອກຈົນທ້ວງເນາະວ່າ ປາດ ຊື້ຂອງສ່ຳນີ້ ເປັນຫຍັງຄືວ່າເບິດຮອດ 1,000 ເນາະ ພີ່ນ້ອງເອີຍ. ກະຄືຢ່າງທີ່ເຮົາຮູ້ເນາະ ຄ່າຄອງຊີບຢູ່ຝັ່ງລາວເຮົາມັນສູງເນາະ ສູງ ຄ່າຄອງຊີບສູງ ຄ່າແຮງກະຕ່ຳ ພີ່ນ້ອງເອີຍ ຄ່າຄອງຊີບແພງ ຄ່າແຮງກະຕ່ຳເນາະ. ບ່າວຈິດມາຢູ່ບ້ານ ມາຢູ່ຝັ່ງລາວນີ້ ກະບໍ່ຮູ້ວ່າຊິເຮັດວຽກເຮັດງານອີ່ສັງເນາະ ພີ່ນ້ອງເອີຍ ນອກຈາກເຮັດໄຮ່ເຮັດນາ ແລ້ວວຽກເຮັດໄຮ່ເຮັດນາແລ້ວ ກະບໍ່ຈັກຊິຫາເຮັດງານອີ່ຫຍັງເນາະ ຫາເງິນຍາກ. ວ່າພື້ນຊິໄປເຮັດງານຢູ່ໃນເມືອງເນາະ ຢູ່ໃນຕົວເມືອງກະ ຄ່າແຮງມັນກະຖືກຫຼາຍ ພີ່ນ້ອງເອີຍ ມັນບໍ່ຄຸ້ມເນາະ ບໍ່ຄຸ້ມຄ່າຢູ່ຄ່າກິນ. ຄ່າແຮງຕອນນີ້ບ່າວຈິດຮູ້ສຶກວ່າຈະຢູ່ທີ່ລ້ານ 5 ເນາະ ເລີ່ມຕົ້ນສະຕາດລ້ານ 5 ກະຢູ່ທີ່ເທົ່າໃດ ເງິນບາດໄທ ປະມານ 2000 ໄດ້ເນາະພີ່ນ້ອງ 2000 ບາດ 1 ເດືອນໄດ້ 2000 ບາດເນາະ. ນີ້ແຫຼະເນາະ ສາເຫດທີ່ບ່າວຈິດຄິດຮອດປະເທດໄທ ຢາກຈະກັບເຮັດງານຢູ່ປະເທດໄທອີກຄັ້ງໜຶ່ງເນາະ. ກະຄືຢູ່ໄທນີ້ຫາເງິນກະຄ່ອນຂ້າງທີ່ຈະສະດວກສະບາຍເນາະ. ແລ້ວກະອີກຢ່າງໜຶ່ງກະຄື ຄ່າຕອບແທນເນາະ ຄ່າແຮງກະຄ່ອນຂ້າງທີ່ຈະແພງ ຄ່ອນຂ້າງທີ່ຈະດີເລີຍ. ບ່າວຈິດໄປເຮັດງານຢູ່ຍ່ານເຍົາວະລາດ ຢູ່ກຸງເທບພີ່ນ້ອງເອີຍ ເລີ່ມຕົ້ນຢູ່ທີ່ 400 ເນາະ ມື້ໜຶ່ງ 400 ເນາະ. ຖ້າວ່າ 1 ເດືອນກະໄດ້ຢູ່ທີ່ 12,000 ບາດເນາະ ໄດ້ເປັນຫ້າເທົ່າຫົກເທົ່າເນາະ. ຖ້າວ່າບ່າວຈິດເຮັດງານຢູ່ຝັ່ງລາວນີ້ ກະເຮັດຢູ່ປະມານ 5 ເດືອນ 6 ເດືອນ ຈັ່ງໄດ້ 12,000 ເນາະພີ່ນ້ອງເອີຍ. ນີ້ແຫຼະເນາະ ສາເຫດທີ່ບ່າວຈິດຢາກໄປເຮັດງານຢູ່ຝັ່ງໄທ. ບ່າວຈິດເຮັດງານຢູ່ຝັ່ງໄທເນາະ ຢູ່ຍ່ານເຍົາວະລາດ ກະໄດ້ປະມານ 3 ເດືອນ ແລ້ວກະກັບມາຢູ່ບ້ານເນາະ. FC ກະເສຍດາຍແທນບ່າວຈິດຢູ່ ເປັນຫຍັງຄືຟ້າວກັບມາແທ້ເນາະ. ອຸດສ່າໄດ້ພໍ້ເຈົ້ານາຍດີ ພໍ້ງານດີເນາະ ເປັນຫຍັງຄືຟ້າວກັບມາບ້ານໄວວາແທ້ວ່າຊັ້ນເນາະ. FC ເພິ່ນກະເສຍດາຍແທນບ່າວຈິດຢູ່ ຂະໜາດບ່າວຈິດກະຍັງເສຍດາຍຢູ່ເນາະ. ບໍ່ໜ້າຟ້າວກັບມາເລີຍ ແຕ່ວ່າບ່າວຈິດກະມີວຽກມີງານຢູ່ທາງບ້ານເນາະ. ມາເຮັດຮົ້ວເຮັດສວນ ເຮັດໄຮ່ເຮັດນາ ເຮັດນາຊ່ອຍທາງແມ່ເຖົ້າເນາະ ເພິ່ນບໍ່ມີຜູ້ນຳວ່າຊັ້ນຊະເນາະ ບໍ່ມີຜູ້ຊາຍ ບ່າວຈິດກະເລີຍຕ້ອງຟ້າວກັບມາກ່ອນ ມາເຮັດວຽກເຮັດງານທາງນີ້ແລ້ວກ່ອນ. ກະມີ FC ທາງຝັ່ງໄທເພິ່ນກະຄອມເມັນມາຖາມວ່າບ່າວຈິດຊິກັບໄປເຮັດງານຢູ່ທາງຝັ່ງໄທອີກຫຼືບໍ່ເນາະ. ບ່າວຈິດກະບອກໄດ້ເລີຍວ່າຕ້ອງກັບໄປແນ່ນອນເນາະ ເພາະວ່າຢູ່ບ້ານນີ້ຢູ່ບໍ່ລອດເນາະ. ຢູ່ບ້ານເຮົາຊຸມື້ນີ້ຕ້ອງໃຊ້ເງິນ ຖ້າວ່າບໍ່ມີເງິນນີ້ກະຄືຢູ່ບໍ່ໄດ້ພີ່ນ້ອງເອີຍ ຢູ່ແບບບໍ່ມີຄວາມສຸກເນາະ. ຖ້າວ່າເງິນເບິດແລ້ວກະພຸ້ນແຫຼະເນາະ ກະຄືຊິໄດ້ຈາກບ້ານຈາກເມືອງຄືເກົ່າແຫຼະພີ່ນ້ອງເອີຍເນາະ. ໄປຫາອະນາຄົດທີ່ດີວ່າຊັ້ນຊະ. ຢູ່ບ້ານເຮົາກະຈັກຊິເຮັດອີ່ສັງ ຫາເງິນຍາກວ່າຊັ້ນຊະເນາະພີ່ນ້ອງເອີຍ ຫາເງິນຍາກ. ບ່າວຈິດມາຢູ່ບ້ານມາຢູ່ຝັ່ງລາວນີ້ກະໄດ້ຈັບເງິນແສນເງິນລ້ານກະຈິງຢູ່ເນາະ ແຕ່ວ່າຄ່າຄອງຊີບມັນກະສູງຫຼາຍພີ່ນ້ອງເອີຍເນາະ. ຄ່າຄອງຊີບສູງຫຼາຍ ແລ້ວກະອີກຢ່າງໜຶ່ງມັນກະມີແຕ່ລາຍຈ່າຍເນາະ ມີແຕ່ລາຍຈ່າຍ ບໍ່ມີລາຍໄດ້ເຂົ້າມາເລີຍພີ່ນ້ອງເອີຍ. ບ່າວຈິດຢູ່ບ້ານກະບໍ່ຈັກຊິເຮັດຊິຫາອີ່ສັງເນາະ. ນີ້ແຫຼະ ຢູ່ໄຮ່ຢູ່ນາກະຈັກຊິເຮັດອີ່ສັງ. ເວົ້າພື້ນຊິວ່າປູກຜັກປູກຫຍ້າກະເບິ່ງແດ່ເນາະ ແຫ້ງແລ້ງຄັກແຫ້ງແລ້ງແດ່ພີ່ນ້ອງເອີຍ ຈັກຊິເຮັດຊິຫາອີ່ສັງເນາະ ຢູ່ບ້ານເຮົາ. ນີ້ແຫຼະເນາະ ບ່າວຈິດກະຄືຊິໄດ້ມີໂອກາດກັບໄປເຮັດງານຢູ່ທາງຝັ່ງໄທອີກຢູ່ເນາະພີ່ນ້ອງເອີຍ. ຢູ່ຝັ່ງລາວເນາະ ຢູ່ບ້ານເຮົາ ນອກຈາກເຮັດຢູທູບ ບ່າວຈິດກະບໍ່ຈັກຊິເຮັດວຽກເຮັດງານອີ່ສັງແລ້ວເນາະພີ່ນ້ອງ. ນີ້ແຫຼະຢູທູບເນາະ ກະຄືຊ່ອງທາງອີກທາງໜຶ່ງທີ່ພໍໄດ້ຈຸນເຈືອ ພໍໄດ້ໃຊ້ຈ່າຍເນາະພີ່ນ້ອງ. ກະສັງເກດເລີຍວ່າຢູທູບລາວເຮົານີ້ກະເກີດຂຶ້ນໃໝ່ມາເລື້ອຍໆເນາະ ເພາະວ່າຢູ່ລາວເຮົາມັນກະບໍ່ມີວຽກງານເຮັດຊີ້ແຫຼະເນາະ ກະເລີຍຕ້ອງອາໄສຫາເງິນທາງອາກາດໄປນຳເນາະພີ່ນ້ອງ ຫາເງິນທາງອອນລາຍເນາະ ກະຄືເຮັດຢູທູບ. ຢູທູບບ່າວຈິດກະບໍ່ຈັກວ່າຊິໄປເຮັດໄປຮອດໃສເນາະ ຈັກຊິລອດຫຼືບໍ່ລອດ. ເອົ້າ ຈັ່ງໃດກະຝາກໃຫ້ FC ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ ຊ່ອຍສະໜັບສະໜູນເນາະ ພໍໄດ້ຄ່າໃຊ້ຈ່າຍໃນຄອບຄົວພີ່ນ້ອງເອີຍ ພໍໄດ້ເງິນມາຈຸນເຈືອໃຊ້ຈ່າຍໃນຄອບຄົວເນາະ. ຢູທູບກະຄືອີກຊ່ອງທາງໜຶ່ງທີ່ບ່າວຈິດກະຖືວ່າບໍ່ໄດ້ປະໝາດດອກເນາະ ກະພໍໄດ້ໃຊ້ພໍໄດ້ຈ່າຍຢູ່. ເອົ້າ ໂອເຄເນາະພີ່ນ້ອງເອີຍ ນີ້ແຫຼະ ຖ້າວ່າບ່າວຈິດເຮັດວຽກດຳໄຮ່ດຳນາແລ້ວ ກະຄືຊິມີໂອກາດໄດ້ໄປເຮັດງານຢູ່ທາງຝັ່ງໄທອີກຢູ່ເນາະ. ກະຄືຕອນນີ້ກະຄິດຮອດປະເທດໄທແລ້ວເນາະ ຄິດຮອດປະເທດໄທ ຄິດຮອດອາຫານໄທແລ້ວ. ບ່າວຈິດມາຢູ່ບ້ານນອກບ້ານນານີ້ກະໄດ້ກິນຈ້ຳແຈ່ວ ຫຼູແດ່ກະແກງໜໍ່ໄມ້ເນາະ ແກງໜໍ່ໄມ້ ລາບຊີ້ນວ່າຊັ້ນເນາະ. ກະ ສາມ ສອງ ໜຶ່ງ ໂອເຄເນາະພີ່ນ້ອງເອີຍ ສຳລັບຄລິບນີ້ບ່າວຈິດກະມີພຽງສ່ຳນີ້ເດີເນາະພີ່ນ້ອງເອີຍ. ຈັ່ງໃດກະຝາກໃຫ້ພໍ່ແມ່ພີ່ນ້ອງ FC ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ. ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນກະຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຊິໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ. ໂອ ໂອເຄ ສຳລັບຄລິບນີ້ ບ່າວຈິດຂໍເອີ່ຍຄຳວ່າສະບາຍດີ ຂໍຕົວລາໄປກ່ອນເດີ ບາຍບາຍ.